ະບາຍດີທຸກຄົນ ມາ ມາ ມາກິນເຂົ້າກັບແຈ່ວເຫັດຕາບນຳຂ້ອຍເດີ້. ມື້ວານນີ້ແມ່ຍ່າຂ້ອຍມາເນາະ ເພິ່ນເອົາເຫັດຕາບມາໃຫ້ຊຸມເຈົ້າເອີຍ. ຂ້ອຍກໍເລີຍວ່າຊິມາເຮັດແຈ່ວເຫັດຕາບແຊບໆ ປັນຜົວກິນ. ບາດເຮັດແລ້ວລະອອກມາຮ້ອງຜົວໄປກິນເຂົ້າ ຜົວພັດໄປສົ່ງເຄື່ອງຊ້ຳ ບໍ່ໄດ້ກິນເຂົ້າກັບແຈ່ວເຫັດຕາບນຳຜົວຊ້ຳ ຊຸມເຈົ້າເອີຍ. ກໍເລີຍວ່າໄດ້ມານັ່ງກິນຜູ້ດຽວ ນັ່ງໄປກິນໄປເນາະ ຄິດຮອດຜົວໄປ. ມັນຄືວ່າຊິບໍ່ຢາກແຊບເຂົ້າປານໃດເນາະ ເພາະວ່າບໍ່ໄດ້ກິນເຂົ້ານຳຜົວເດ້ ບໍ່ໄດ້ເຫັນໜ້າຜົວເດ້. ອຸດສ່າວ່າເຮັດສຸດສີມືເລີຍເນາະ ມື້ນີ້ນະ ພັດບໍ່ໄດ້ກິນເຂົ້າພ້ອມຜົວຊ້ຳເຈົ້າເອີຍ. ເຂົ້າກໍບໍ່ແຊບ ຄັນທີ່ວ່າຊິໄປນອນນີ້ກໍຈັກບໍ່ຮູ້ວ່າຊິນອນຫຼັບບໍ່ນີ້ນະ ຄິດຮອດຜົວເອງ.